ະບາຍດີທ່ານອິນ ສະບາຍດີບຸນຍໍ ຈົນບໍ່ເຫຼືອພີ່ນ້ອງ ໃນປະເທດຫັ້ນນະ ຊັບສົມບັດຈົນບໍ່ເຫຼືອ ເຂົາຂຸດເອົາໄປ. ເຈົ້າຊິປ່ອຍເຂົາຂຸດເອົາໄປຈົນບໍ່ເຫຼືອພຸ້ນຫວາ? ເຈົ້າຊິເອົາຈົນປະຊາຊົນລາວຫັນໃຈບໍ່ໄດ້ພຸ້ນຫວາ? ທ້າວທອງລຸນ ທ້າວສອນໄຊ ທ້າວຈູມມາລີ ທ້າວຄຳ ທ້າວບຸນຍັງ ວໍລະຈິດ ພວກສັນດານສັດ ພວກເຈົ້າຍັງບໍ່ຕື່ນ. ພວກເຈົ້າຄິດວ່າພວກເຈົ້າເປັນເທວະດາຫວາ? ຄິດວ່າພາກລັດເປັນເທວະດາຫວາ? ໃຫ້ເຈົ້າເບິ່ງຕົວຢ່າງອີຣານເດີ. ພວກເຈົ້າຍັງຊິມາອວດວ່າເກັ່ງກວ່າອາເມລິກາ, ຍັງຊິພາກັນອອກມາຈົ່ມວ່າລະເບີດ, ລະເບີດແຕ່ກີ້ຫັ້ນນະ, ຜູ້ລະໂຕນ ຜູ້ລະໂຕນ ຄົນລາວໄດ້ຮັບລະເບີດ. ປາດຕິໂຕ ມັນຈະແມ່ນຄຸຍໂມ້ ພີ່ນ້ອງເອີຍ. ເພິ່ນມາຄຸຍໂມ້ ຄົນລາວນີ້ນະ, ເພິ່ນວ່າ 3 ລ້ານໂຕນ ເຂົາຖິ້ມລະເບີດໃສ່ເມືອງລາວນະ, ຄົນລາວ 3 ລ້ານຄົນຍັງສູ້ລະເບີດ 3 ລ້ານໂຕນ. ພວກເຈົ້າກໍມັນເວົ້າກະໂພດ ພີ່ນ້ອງເອີຍ. ຂ້າພະເຈົ້າກໍຢູ່ໃນລາວນັ້ນແຫຼະ, ມັນຖິ້ມລະເບີດ ແມ່ນບໍ່ທ່ານອິນ? ມັນກໍບໍ່ໄດ້ຖິ້ມໃສ່ເມືອງລາວ ໂດຍສະເພາະມັນຖິ້ມໃສ່ເສັ້ນທາງໂຮຈິມິນພຸ້ນ. ມັນກໍເອົາມາຕົວະລູກຫຼານເຮົາວ່າ ເຂົາຖິ້ມລະເບີດໃສ່ຄົນລາວ. ອີໝວຍກະແດະຫັ້ນແຮງຄັກ ມັນເວົ້ານະ, ອີໝວຍຫອຍເນົ່າຫັ້ນນະ. ມັນເວົ້າເພື່ອວ່າອໍເຊາະລັດຖະບານ. ມັນວ່າຄົນລາວເຮົາຖືກລະເບີດ, ຖືກລະເບີດ 2 ລ້ານໂຕນ 3 ລ້ານໂຕນພຸ້ນໃດ໋ ມັນເວົ້າເດ້. ໂອ້ຍ ພີ່ນ້ອງເອີຍ ຄົນລາວ 3 ລ້ານຄົນ ລະເບີດຄົນລະໂຕນ ພີ່ນ້ອງ ພວກເຈົ້າກໍຄິດເອົານີ້ກວ່າ. ແມ່ນຜູ້ໃດພາບອກພາສອນມັນ? ມັນກໍເວົ້າພິລຶກພິລ້ຳ. ເຂົາຖິ້ມລະເບີດໃສ່ສາຍທາງໂຮຈິມິນ, ເຂົາໄລ່ໃສ່ຫວຽດນາມກັບອັນສາຍທາງໂຮຈິມິນພຸ້ນ, ເຂົາບໍ່ໄດ້ມາເວົ້າເລື່ອງລາວດອກ. ແມ່ນຢູ່ ມັນຜ່ານປະເທດລາວຫັ້ນນະ, ແຕ່ມັນກໍບໍ່ໄດ້ຖິ້ມລະເບີດໃສ່ຕົວເມືອງລາວ ພີ່ນ້ອງເອີຍ. ຕົວເມືອງຂອງລາວ ແຂວງແຕ່ລະແຂວງກໍຍັງບໍ່ໄດ້ຖິ້ມລະເບີດໃສ່, ເຂົາຖິ້ມລະເບີດໃສ່ຊາຍແດນພຸ້ນ. ແຕ່ມັນຕົວະວ່າຖິ້ມລະເບີດໃສ່ປະເທດລາວໃດ໋ ມັນເວົ້າໃດ໋. ຄວາມໂຄສະນາຊວນເຊື່ອຂອງບັກທອງລຸນນີ້ນະ, ບັກຜີປອບອັນນີ້ນະ, ບັກປາກເນົ່າອັນນີ້ນະ, ເບິດສະໝອງມັນເປື່ອຍເຫຍື່ອຍເບິດແລ້ວພີ່ນ້ອງ. ມັນຕົວະຄົນລາວ, ເດັກນ້ອຍລາວບໍ່ຮູ້ຈັກຂີ້ໝູຂີ້ໝາປາແດກປີສັງ. ສະບາຍດີວິຊາ ວິສານ. ກໍເວົ້າໄປຕາມມັນເວົ້າ, ເຊື່ອໄປຕາມມັນເວົ້າ, ບໍ່ຈັກໃຜເປັນໃຜ, ບໍ່ຈັກຜູ້ໃດເປັນຈິກ, ບໍ່ຈັກຜູ້ໃດເປັນແກວ, ສັບສົນປົນເລ. ສົມນ້ຳໜ້າແຕ່ວ່າເຂົາຫຼອກຜູ້ຍິງລາວໄປພີ່ນ້ອງ. ເຂົາໄປເມືອງຈີນ ເຂົາຍ່ອງ ເຂົາຍີ ເຂົາຍຳ. ມີບາງຄອບຄົວນີ້ ລຸງກໍນອນນຳ, ອ້າຍກໍນອນນຳ, ພໍ່ກໍນອນນຳ, ນຳລູກໃພ້ຫັ້ນນະ. ເປັນບ່ອນບຳເລີຂອງເຂົາ ຄົນລາວນີ້ນະ. ເຂົາວ່າຖືວ່າບໍ່ແມ່ນມະນຸດ, ເຂົາຖືວ່າແມ່ນຫຍັງ? ຫຸ່ນຍົນ. ເຂົາຖືວ່າໂຣໂບເດ້. ຜູ້ສາວລາວນີ້ເຂົາແຕ່ງງານໄປແລ້ວ ເຂົາຖືວ່າເປັນໂຣໂບ. ຄັນເຂົາບໍ່ພໍໃຈແລ້ວ ເຂົາກໍຕົບ ເຂົາກໍຕີ. ເຂົາຕົບ ເຂົາຕີ ເຂົາຂ້ຽນ. ຍັງບໍ່ມີຫົວໃຈ, ຍັງມາຫຼອກກັນໄປຂາຍເພື່ອເງິນອີກໄດ໋. ໂອ້ຍ ຍຸກນີ້ສະໄໝນີ້ ສ່ຳມາເປັນຈັ່ງຊີ້, ສ່ຳມາເປື່ອຍເຫຍື່ອຍແທ້ໆເດ້, ຕັ້ງແຕ່ກົກຮອດຮາກມັນເປື່ອຍເຫຍື່ອຍພີ່ນ້ອງ. ດັ່ງນັ້ນແຫຼະພີ່ນ້ອງ, ຂ້າພະເຈົ້າເຊື່ອແນ່ວ່າ ຄັ້ງນີ້ ທຸກສິ່ງທຸກຢ່າງໄປຕາມນັ້ນແຫຼະພີ່ນ້ອງ. ຂະໜາດຝຣັ່ງເສດກັບອັງກິດນະ, ຝຣັ່ງເສດ ອັງກິດ ເຢຍລະມັນນີ້ ບໍ່ລົງລອຍກັບອາເມລິກາ. ສຸດທ້າຍໄດ້ສົ່ງເຮືອລົບມາ, ສົ່ງເຄື່ອງບິນມາ, ມາຮ່ວມມື. ເປັນຫຍັງ? ເພາະພວກນີ້ຄິດຜິດ, ຄິດວ່າອີຣານນີ້ມັນຊິເປັນຄົນດີ, ມັນຊິບໍ່ເຮັດຫຍັງ, ມັນຊິບໍ່ສູ້ກັບພວກເພິ່ນ, ມັນຊິບໍ່ຍິງໃສ່ເພິ່ນ. ແຕ່ສຸດທ້າຍ ຜົນປະໂຫຍດຂອງຝ່າຍຕາເວັນຕົກຢູ່ໃສກໍແລ້ວແຕ່ ມັນຊັດເບິດພີ່ນ້ອງ. ຍິງຮວະໄປທົ່ວທີບພຸ້ນ, ຍິງໄປຮອດເກາະອັນຂອງອັງກິດຢູ່ອັນກຣີສພຸ້ນນະ, ມັນຍິງໄປ. ຈັກຖືກບໍ່ຖືກກໍຢ່າ, ຂ້ອຍຍິງໄປໃສ່. ເຈົ້າໄດ້ຕຽມຮັບກໍຕຽມຮັບ, ບໍ່ຕຽມຮັບກໍຖືກເຈົ້າ. ໄດ໋ມັນເຮັດນະ. ດັ່ງນັ້ນ ລັດເຕໂຣຣິສເຂົາຮ້ອງ. ປະເທດອີຣານນີ້ເປັນປະເທດເຕໂຣຣິສ, ເປັນປະເທດທີ່ຝັກໃຝ່ໃນຄວາມຮຸນແຮງ, ເປັນປະເທດທີ່ຝັກໃຝ່ໃນຜະເດັດການພີ່ນ້ອງ. ທຳລາຍໄປເບິດ, ບໍ່ໄດ້ສົນໃຈ ຊິຖືກໃຜແລ້ວແຕ່ ອາເມລິກາເຂົາກໍພະຍາຍາມຫຼີກລ່ຽງເນາະ. ອັນນີ້ສຳລັບຕາເວັນອອກກາງເດີພີ່ນ້ອງ. ຂ້າພະເຈົ້າວ່າອາເມລິການີ້ເອົາຄັກໆ. ເປັນຕາເວທະນາສົງສານ ຖືກເຈັກຫຼອກໄປຂາຍ ຈັ່ງແມ່ນຂາຍ ຈັ່ງແມ່ນຊາດເນາະ ຄົນລາວເຮົາ ປານໄດ້ ແມ່ນແລ້ວ ປານໃດຊິໝົດເວນໝົດກຳວ່າຊັ້ນ. ກໍເມື່ອໃດຄົນລາວຟື້ນສະຕິໄດ້ ບໍ່ຕ້ອງຖ້າວ່າມັນເທວະດາເດ້. ເມື່ອໃດຄົນລາວຟື້ນສະຕິໄດ້ ລູກຫຼານ ທ່ານແນັດ ຖ້າເມື່ອໃດຄົນລາວເບິດທຸກຄົນຟື້ນສະຕິຂຶ້ນມາວ່າເຮົາເປັນໃຜ ເຮົາຢາກໄດ້ຫຍັງ ເຮົາຊິໄປທາງໃດ ຜູ້ໃດຊິເປັນຜູ້ເພິ່ງໄດ້ ໂລກນີ້ແມ່ນຜູ້ໃດທີ່ເຮົາຈະເຊື່ອຖືໄດ້? ເມລິກາ ມີແຕ່ເມລິກາ. ຜູ້ອື່ນນັ້ນໝາຍຄວາມວ່າເຂົາຍັງບໍ່ແຂງແຮງພໍ. ເຖິງເຂົາຊິເປັນຄົນດີ ແຕ່ເຂົາຊ່ອຍເຮົາບໍ່ໄດ້. ເຫັນບໍ່? ຄົນອີຣານ 40-50 ປີຄອງຄອຍຢາກມີການປ່ຽນແປງ ຕັບຊິແຕກ ເຈັບອົກເຈັບໃຈ ເຫຼືອອົກເຫຼືອໃຈ ຄົນອີຣານທັງແຕກໜີ. ສະບາຍດີ ວອນຊິຣິ. ແຕ່ສຸດທ້າຍພີ່ນ້ອງ ແມ່ນອາເມລິກາ. ດຽວນີ້ຄົນອີຣານທົ່ວໂລກນີ້ເຂົາວ່າ Thank you ອາເມລິກາ Thank you President Trump ໃນບາດນີ້ໃດ໋. ຝຣັ່ງງົງ ຝຣັ່ງຝ່າຍຊ້າຍ ສ່ວນຫຼາຍບັກເມລັງຊົງ ເມລັງໂກລິກນັ້ນແຫຼະ ເປັນບ້າເລີຍພີ່ນ້ອງ ບັກເມລັງຊົງນັ້ນນະ ເປັນບ້າເລີຍ ເດີນໄປບໍ່ຖືກເລີຍບັກເມລັງຊົງ. ບັກເມລັງຊົງສະໜັບສະໜູນອີຣານພີ່ນ້ອງ ພ້ອມອີຣານ ບັກເມລັງຊົງ ບັກເມລັງໂກລິກຫັ້ນນະ. ມັກກະລົງກໍຍັງວ່າປີ້ນທັນໃດ໋. ຫັນຫຼັງກັບ ຫັນຫຼັງກັບ ມັກກະລົງຫັນຫຼັງກັບພີ່ນ້ອງ ລ້ຽວຊ້າຍ ຂວາຫັນທັນທີເລີຍໃດ໋ພີ່ນ້ອງເອີຍ. ມັກກະລົງຂວາຫັນແລ້ວບາດນີ້ນະ. ນີ້ພີ່ນ້ອງ ບໍ່ແມ່ນເວົ້າຫຼິ້ນ ບໍ່ແມ່ນເວົ້າຕະຫຼົກ ເປັນເລື່ອງຈິງທີ່ຄົນເຮົາຈະຕ້ອງຄິດ ຈະຕ້ອງຮູ້ ຈະຕ້ອງສຶກສາເດ້ ຈະຕ້ອງສຶກສາວ່າໂລກນີ້ນະ ອັນເປັນແບບຫົວຮຸນແຮງຜະເດັດການຫັ້ນນະ ຄິດວ່າຕົວເອງຢູ່ໃນອຳນາດແລ້ວ ຢາກເຮັດແນວໃດກໍໄດ້. ແບບທ້າວທອງລຸນນີ້ນະ ຜູ້ໃດບໍ່ຖືກໃຈເອົາຫາຍໂຕ ຜູ້ໃດບໍ່ຖືກໃຈນີ້ປິດປາກ ຜູ້ໃດບໍ່ຖືກໃຈໄປຂົ່ມຂູ່ ຈົດໄວ້ເບິດພີ່ນ້ອງ ຂ້າພະເຈົ້າບອກແລ້ວ ບັນທຶກໄວ້ເບິດ ຜູ້ໃດມັນເປັນປໍລະປັກກັບເຮົາ ກັອບປີ້ໜ້າ ອັດໜ້າອັດຕາມັນໄວ້ ຕິດຕາມໄວ້ມັນຢູ່ບ່ອນໃດ. ບັນຊີຂອງເຮົາຂຽນໄວ້ໃສ່ໜັງໝາ ແລ້ວເປີດບັນຊີທາງຫຼັງ ວິທີລ້າງບາງ ເປີດບັນຊີທີຫຼັງກໍໄດ້ພີ່ນ້ອງ ພວກທີ່ຈາຂ້າຈາແກງເຮົານີ້ນະ ນີ້ແຫຼະ ເຖິງເວລາຈະຕ້ອງເຄລຍ ເຖິງເວລາຈະຕ້ອງກຳຈັດ. ບໍ່ແມ່ນ 48 ແລ້ວ 50 ປາຍແລ້ວ. 48 ນັ້ນແຕ່ວານນີ້ ແຕ່ດຽວນີ້ໄປຫຼາຍແລ້ວ. ຝຣັ່ງມາແລ້ວ ຂະບວນມາແລ້ວ ເຢຍລະມັນມາແລ້ວ ອັງກິດມາແລ້ວ. ຊ່ອງໄທເຂົາໄປບໍ່ທັນ ບາງຊ່ອງໄປບໍ່ທັນ ແລ້ວເຂົາປ່ຽນບໍ່ທັນເດ້ ເຂົາປ່ຽນບໍ່ທັນ ເພາະວ່າເຂົາປັບໂຕບໍ່ທັນ. ຊ່ອງຢູທູບເບີບາງຊ່ອງຂອງໄທນີ້ຍັງຕົກຂະບວນຢູ່ ຍັງບໍ່ຈັກຄວາມຈິງຢູ່. ແມ່ນ ແນັດເວົ້າຖືກ ຝຣັ່ງຢ້ານຕົກຂະບວນ. ສະບາຍດີ ເຄເຈ. ດັ່ງນັ້ນພີ່ນ້ອງ ເຈົ້າຊິຕັ້ງໃຜມານະ ລູກປືນທີ່ເຈົ້າມີນະ ເຈົ້າວ່າມີ 2,000 ເອົາ 2,000 ເຈົ້າຍິງມາສອງສາມມື້ນີ້ ໝົດໄປແລ້ວຫຼາຍພັນລູກແລ້ວ ໂດຣນເຈົ້າກໍໝົດໄປແລ້ວ ແລ້ວເຈົ້າຊິເອົາມາແຕ່ໃສ ບາດນີ້ເຈົ້າເຮັດຕໍ່ບໍ່ໄດ້. ເຮົາກໍບໍ່ຈັກແຫຼະ ໃຫ້ປະຊາຊົນຈັດການ ເຮົາບໍ່ໄດ້ຮູ້ໃດ ປະຊາຊົນຢູ່ເມືອງລາວພຸ້ນເນາະ ເຮົາຊິມີສິດຫຍັງເນາະ ມີໂກດເນາະ ປ່ອຍປະຊາຊົນລາວແຫຼະເນາະ ເຂົາຊິຕົບຫຼິ້ນຄືກັບຕຸກກະຕານີ້ກໍໄດ້ຕົວະ ຊິມີຫຍັງ ເຖິງເວລາແລ້ວ. ເຖິງເວລາແລ້ວກໍເປັນຈັ່ງຊີ້ແຫຼະ. ພວກໂຄສະນາເກີນຈິງວ່າອັນໂຊວຽດບໍ ວ່າຣັດເຊຍ ວ່າຈີນເກັ່ງນະ ສອງປະເທດນະລວມກັນນະ ໃຫ້ເຂົາເຈົ້າມາໂລດ. ເຮືອລົບບິນຂຶ້ນມານະ ຊິມາຮອດໃສ ຊິໄປຮອດໃສເທົ່ານັ້ນແຫຼະ. ເຮືອດຳນ້ຳອາເມລິກາເຂົາຈອດລ້ອມຣັດເຊຍໄວ້ເບິດແລ້ວ ລ້ອມຈີນໄວ້ເບິດແລ້ວ ທົ່ວໂລກນີ້. ໃຫ້ເຈົ້າເຮັດທຳໄມ? ປະເທດຈີນນີ້ນະ ປ່ອຍຍີ່ປຸ່ນໃສ່ຄົນດຽວນີ້ກໍພໍແລ້ວ. ເອົາຍີ່ປຸ່ນຫັ້ນນະ ຄູ່ອາຄາດເຂົາຫັ້ນນະ ເຮັດກັນນະ ກໍພໍແລ້ວ. ອາເມລິກາໜູນຫຼັງນະ ກ້າບໍ່? ແຕ່ຄັ້ງນີ້ຍີ່ປຸ່ນບໍ່ທຳມະດາເດີ. ເກົາຫຼີໃຕ້ກໍບໍ່ໃຊ່ຍ່ອຍ. ປະເທດຢູເຄຣນປະກາດເປັນເອັກສະເປີດ ຂໍສົ່ງເອັກສະເປີດຊ່ຽວຊານມາຈັດການອີຣານໃຫ້ ຂໍແກ້ແຄ້ນ. ມັນສົ່ງໂດຣນຊາຮິດໄປທຳລາຍຢູເຄຣນ. ດຽວນີ້ຢູເຄຣນຄວບຄຸມຊາຮິດໄດ້ ຈະສົ່ງຊ່ຽວຊານ ຂໍສະເໜີໂຕເຊເລັນສະກີ ສະເໜີໂຕຊ່ຽວຊານປາບຊາຮິດ ດ້ວຍອາວຸດທຳມະດານີ້ນະ. ຢູເຄຣນຈະມາຊ່ອຍປາບຊາຮິດ ພີ່ນ້ອງ. ອີຣານປາບຊາຮິດ ອິດສະຣາແອນກໍວ່າເກັ່ງບໍ່ເກັ່ງ ປາບຊາຮິດບໍ່ໄດ້. ແຕ່ຢູເຄຣນນີ້ບອກວ່າຂ້ອຍເປັນເອັກສະເປີດປາບຊາຮິດ ປາບຈະຫຼວດຂອງອີຣານບໍ່ຢ້ານ. ຢູເຄຣນຂໍສະເໜີໂຕໄປຊ່ອຍ. ໃຫ້ຄິດເບິ່ງດູພີ່ນ້ອງ ເຊເລັນສະກີປະກາດ ເພາະວ່າຈະຫຼວດຂອງອີຣານທີ່ໄປໃຊ້ໃນຢູເຄຣນນັ້ນ ຢູເຄຣນເຂົາປະສົບການໝົດ ເຂົາຮູ້ຕົວໃດເປັນຕົວໃດ ເຂົາປາບໄດ້ແບບໃດ ເຂົາຈັບຈຸດອ່ອນໄດ້ເບິດພີ່ນ້ອງ. ຈະຫຼວດຊາຮິດນີ້ນະ ເຂົາໂຍນຂຶ້ນໄປໄລ່ຍິງໂລດ. ຢູເຄຣນນີ້ເກັ່ງກວ່າໝູ່ໃນໂລກນີ້. ຄິດວ່າຢູເຄຣນນີ້ສຸດຍອດແຫຼະ. ອິດສະຣາແອນກໍວ່າສຸດຍອດ ແຕ່ຍັງສູ້ຢູເຄຣນບໍ່ໄດ້ພີ່ນ້ອງ. ເພາະວ່າອິດສະຣາແອນສູ້ກັບຕົວເລັກຕົວນ້ອຍ ແຕ່ຢູເຄຣນນີ້ສູ້ກັບອີພໍ່ໂປມັນເດີ ເບີ 2 ຂອງໂລກພຸ້ນ. ນຳເບີ 2 ຂອງໂລກພຸ້ນ ຢູເຄຣນເຮັດນະ ມັນທຳມະດາໃດ໋. ລຸງ ເວລາດ່າຈີນປານຫ້າວຕັກສິນ ແມ່ນ. ມັນເປັນແນວນັ້ນແຫຼະ. ນັ້ນແຫຼະພີ່ນ້ອງ ເປັນເລື່ອງຂອງເຂົາເນາະ ບໍ່ເປັນຫຍັງ. ເຮົານີ້ເຂົ້າໃຈແລ້ວວ່າຄວນຈະໄປທາງໃດ ເພາະວ່າຕອນນີ້ໂລກປ່ຽນໄປ ຈາກທີ່ເຂົ້າໃຈຜິດ ກັບຄືນມາສະໜັບສະໜູນ ກັບຄືນມາຮ່ວມມື ແປວ່າຫຍັງ? ແປວ່າເຂົາກໍໄປທາງດຽວກັນຫັ້ນແຫຼະ. ຝ່າຍຕາເວັນຕົກຕ້ອງປົກປ້ອງຜົນປະໂຫຍດຕາເວັນຕົກ, ຝ່າຍປະຊາທິປະໄຕຕ້ອງປົກປ້ອງປະຊາທິປະໄຕ. ຖ້າບໍ່ມາກັນ ເຈົ້າຊິໃຫ້ອາເມລິກາລົບຜູ້ດຽວກັບອິດສະຣາແອນ ແລ້ວພວກນັ້ນນະ ຖ້າພວກອີຣານເສຍໄປ ພວກນັ້ນເຈົ້າຊິເປັນຫຍັງລະ? ເຈົ້າຊິໃຫ້ຕັ້ງແຕ່ວ່າອາເມລິກາກັບອິດສະຣາແອນນີ້ບໍ່ຊ່ອຍເຈົ້າ. ມານີ້ຄ້າຍທະຫານຂອງຝຣັ່ງເສດກໍຢູ່ໃນອາບູດາບີ, ຢູ່ໃນແມ່ນຫຍັງອັນ ຈິບູຕີ, ແລ້ວກໍຢູ່ໃນອັນອາບູດາບີ, ຢູ່ໃນກະໂຕນະ, ຕໍ່ໜ້າອ່າວຫັ້ນນະ, ຕໍ່ໜ້າໂຄ້ງຫັ້ນນະ. ແລ້ວຊິບໍ່ເຮັດຫຍັງບໍ່ເຈົ້າ? ຊິບໍ່ຊ່ອຍຫຍັງບໍ່ເຈົ້າ? ຝຣັ່ງເສດຊິເຮັດບໍ່ໄດ້ຫວາ? ນີ້ ດັ່ງນັ້ນໃນຕອນນີ້ ຂ້າພະເຈົ້າດີໃຈຫຼາຍຢ່າງເດີ ມີແນວດີໃຈຫຼາຍຢ່າງ ແລະ ພວກເຮົາໃນຕ່າງປະເທດນີ້ ພວກເຮົາປາບປາມພວກລູກແຫຼ່ງຕີນມືຂອງພວກລາວແດງ, ພວກເຮົາປາບປາມພວກລັດທິຄອມມິວນິດຊ່ອຍກັນເດີ, ເປັນຫູເປັນຕາຊ່ອຍກັນ. ໜຶ່ງ ຢູ່ໃນວັດໃນວາ, ສອງ ມາຢູ່ນຳສະຖານທູດ, ສາມ ມາຢູ່ໃນສັງຄົມສະມາຄົມຕ່າງໆ, ຈັບຕາ ແລະ ລາຍງານອາເມລິກາ, ລາຍງານລັດຖະບານການາດາ. ນີ້ແຫຼະ ໃຫ້ຊ່ອຍກັນພີ່ນ້ອງ. ພີ່ນ້ອງເຮົາວ່າແນວໃດ? ຢູເຄຣນແນ່ນອນເອົາຣັດເຊຍຢູ່ໝັດລຸງ. ນັ້ນແຫຼະ ຢູເຄຣນຈະປະກາດວ່າ ຂໍເຂົ້າຮ່ວມອາເມລິກາໃນສົງຄາມອີຣານຄັ້ງນີ້. ຢູເຄຣນຈະສົ່ງມືສະໝັງມາຊ່ອຍ.